ອ້ອງເດ ປັນເດີ ວ່າຊັ້ນ ປັນໃດຊິເອົາຜົວ ວ່າຊັ້ນ ປະມານນີ້ແຫຼະເນາະ. ພໍດີນ້ອງອອງລົງຄລິບເອື້ອຍມຸກແຕ່ງງານຫັ້ນນາ ນ້ອງອອງກະເຫັນເພິ່ນຫວານແຮງເດ້ພີ່ນ້ອງ. ຖາມວ່າອ້ອງເດບໍ? ອູ້ ນ້ອງອອງຕອບບໍ່ໄດ້ເດີຄຳນີ້ ເພາະວ່າຫຍັງ? ແມ້ແຕ່ຄູ່ນ້ອງອອງຍັງຫາບໍ່ພໍ້ຢູ່ພີ່ນ້ອງ ກວ່າຊິພໍ້ເນາະ ກະຄືເອື້ອຍມຸກກັບອ້າຍລັກຫັ້ນແຫຼະ ກະດີໃຈນຳເນາະ ທີ່ແບບໄດ້ເຈີເນື້ອຄູ່ດີຊີ້ນະ. ນ້ອງອອງກະບໍ່ມີພີ່ນ້ອງເນາະ ຍັງຫາຄູ່ບໍ່ພໍ້ຢູ່ ຊິເອົາຕອນໃດ ກະຊິຫາໄດ້ເນາະ ຄົນທີ່ຈິງໃຈຮັກເຮົາແທ້ ແລ້ວກະພ້ອມເບິ່ງແຍງເຮົາໄດ້ຫັ້ນນະ ມັນຍາກແຮງໃດ໋ພີ່ນ້ອງ. ນ້ອງອອງຄິດວ່າມັນບໍ່ຫາໄດ້ງ່າຍໆເນາະ. ເບິ່ງຄູ່ແຕ່ລະຄົນກະ ເຊັ່ນວ່າບາງຄົນເນາະ ອັນນີ້ຍົກຕົວຢ່າງຊະ ຄັນເອົາກັນໄປກະບໍ່ຮູ້ໃຈກັນຊີ້ນະ ບໍ່ຮູ້ໃຈກັນ ແລ້ວກະຜິດຖຽງກັນ ແລ້ວກະປະກັນເນາະ ແຕ່ລະຄົນເປັນແບບນັ້ນ ນ້ອງອອງໂຄດຢ້ານເລີຍພີ່ນ້ອງ. ນ້ອງອອງຢ້ານຖືກແບບຄືເຂົາຫັ້ນນະເນາະ ຄົນແບບດີໆ ແບບຄືເພິ່ນບໍ່ ຊິໄດ້ແບບຄືເພິ່ນບໍ່ເນາະ. ນ້ອງອອງກະ ຕົວເອງກະບໍ່ງາມແດ່ນະ ນ້ອງອອງບໍ່ໄດ້ຄິດດອກພີ່ນ້ອງ. ຕອນນີ້ນ້ອງອອງກະແບບຕັ້ງໃຈເກັບເງິນເກັບຄຳເນາະ ໃຫ້ໄດ້ຫຼາຍໆກ່ອນເນາະ. ນ້ອງອອງກະມີພາລະຫຼາຍຢ່າງແຮງເນາະພີ່ນ້ອງ. ຈັ່ງໃດກະຂອບໃຈເດີທີ່ຖາມມາເນາະ.